ອ້າວ ທຸກຄົນມາຟັງເລື່ອງນີ້ເນາະ ໝໍນີ້ວ່ານະ ເວົ້າເລື່ອງແຮງງານລາວໄປເຮັດວຽກຢູ່ໄທ. ມັນວ່າຄົນລາວນີ້ໄປຊ່ວຍຄົນໄທເອງ ໂດຍທີ່ບໍ່ແມ່ນຄົນໄທນະຊ່ວຍຄົນລາວ ມັນວ່າ. ມັນວ່າຄົນໄທນັ້ນເປັນຄົນເລືອກວຽກເນາະ ບໍ່ມັກເຮັດວຽກ ເປັນຄົນຂີ້ຄ້ານ ມັກໃຫຍ່ໃຝ່ສູງ ມັນວ່ານະ ວ່າໃຫ້ຄົນໄທນະເນາະ. ດຽວມາຟັງນຳກັນກ່ອນ ແລ້ວຈຶ່ງມາວ່ານຳກັນຕາມຫຼັງເນາະ ວ່າມັນເປັນແນວໃດແທ້. ໄປກັນທີ່ເລື່ອງແຮງງານເນາະ ວ່າແຮງງານລາວນີ້ໄປ ຄັນບໍ່ມີປະເທດໄທ ແຮງງານລາວກະບໍ່ມີວຽກເຮັດ. ສູກໍບໍ່ເບິ່ງສັງຂານ ແລະ ສັນດານຂອງສູ. ສູຫັ້ນມັນເປັນຄົນເລືອກວຽກ ສູເຂົ້າໃຈບໍ່? ໜັກບໍ່ເອົາເບົາບໍ່ສູ້ ແຕ່ຄົນລາວນີ້ເຂົາໜັກເອົາເບົາສູ້ ສູເຂົ້າໃຈບໍ່? ແລ້ວສູຄິດວ່າຄົນລາວນີ້ໄປເປັນຂີ້ຂ້າສູ ທັງທີ່ແທ້ໂຕສູ ໂຕຫົວສູຫັ້ນນະມັນຂີ້ຄ້ານ ເຂົ້າໃຈບໍ່? ສູມັນມັກໃຫຍ່ໃຝ່ສູງ. ແລ້ວກໍບອກວ່າຄົນແຮງງານລາວນີ້ໄປ ຄັນບໍ່ມີປະເທດໄທ ແຮງງານລາວກໍຢູ່ບໍ່ໄດ້ ກໍເພາະສູມັນມັກໃຫຍ່ໃຝ່ສູງ. ເງິນເດືອນລັດຖະບານເຂົາມີຕັ້ງໃຫ້ ສູຫາກບໍ່ຢາກເຮັດ. ສູມັນມັກໃຫຍ່ໃຝ່ສູງ ສູເລືອກວຽກ ສູເລືອກງານ. ສູເຂົ້າໃຈບໍ່ ອັນທີ່ກູເວົ້ານີ້? ຄັນ ອັນນ່າ ເລືອກວຽກເລືອກງານແລ້ວ ແຮງງານລາວເຂົາໄປເຮັດ ທີ່ຈິງຫັ້ນນະ ເລື່ອງແຮງງານນີ້ນະ ມັນບໍ່ແມ່ນສູພັດທະນາປະເທດ ບໍ່ພໍວ່າສູຊິຫວງຊິແຫນປະເທດ ເພາະສູບໍ່ໄດ້ເຮັດວຽກໃຫ້ປະເທດ. ຄົນລາວນີ້ນະ ແຮງງານລາວນີ້ນະ ໄປພັດທະນາປະເທດສູນະ ສູເຂົ້າໃຈບໍ່? ສູເຂົ້າໃຈບໍ່? ແຮງງານໄທບາງຄົນເດີ ອັນນີ້ເດີ ແຮງງານລາວນີ້ນະ ໄປຊ່ອຍສູພັດທະນາປະເທດນະ ໃຫ້ສູເບິ່ງຄັກໆ ໃຫ້ສູຮື້ຟື້ນຄວາມຄິດຂອງສູໃໝ່ເບິ່ງຄັກໆ. ແລ້ວສູເຮັດຫຍັງ? ຮະ? ອັນນ່າ ເລືອກວຽກ ຄັນບໍ່ໄດ້ 10,000 ປາຍ 20,000 ສູກໍບໍ່ຢາກເຮັດ. ແຮງງານລາວ 5-6,000 ເຂົາກໍເຮັດ. ແລ້ວແມ່ນໃຜເປັນ ມີສ່ວນພັດທະນາ ອັນ ໄປຊ່ອຍເຫຼືອປະເທດສູ? ຮະ? ແລ້ວຫັກ ອັນນ່າ ເງິນຄ່າແຮງງານ ຫັກພາສີເຂົ້າປະເທດສູ ແມ່ນຜູ້ໃດເປັນຄົນເຮັດ? ກໍແມ່ນແຮງງານລາວ ແຮງງານຂະເໝນ. ແລ້ວສູເຮັດຫຍັງ? ສູຮັກ ສູຫວງ ສູແຫນປະເທດສູ ສູ ອັນນ່າ ເຮັດອີ່ຫຍັງເພື່ອປະເທດຂອງສູ? ຮະ? ກະຊວງແຮງງານຂອງສູນະ ເຂົາ ຜູ້ໃດກຳກະຊວງແຮງງານນະ ຜູ້ນັ້ນມີໜ້າມີຕາ. ສູເຂົ້າໃຈບໍ່? ເພາະວ່າແຮງງານ ກົມແຮງງານ ຫຼືວ່າກະຊວງແຮງງານນີ້ມັນທົ່ວປະເທດ ມັນສົ່ງແຮງງານອອກໄປເຮັດ ທັງ ອັນ ດຶງແຮງງານພະມ້າ ລາວ ກຳພູຊາ ເຂົ້າໄປພັດທະນາປະເທດ ແລ້ວກໍສົ່ງແຮງງານຂອງຕົວເອງນີ້ອອກມາເຮັດນອກປະເທດ. ຜູ້ໃດກຳກະຊວງແຮງງານແມ່ນມັນມີໜ້າມີຕາ ເພາະມັນພັດທະນາປະເທດໄປໄດ້ຫຼາຍກວ່າໝູ່. ສູເຂົ້າໃຈບໍ່? ແລ້ວສູເຂົ້າມາເຮົາໃນຫ້ອງກູ ສູເຂົ້າມາເວົ້າຫັ້ນນະ ແລ້ວສູເຮັດອີ່ຫຍັງເພື່ອປະເທດສູ? ຮະ? ບໍ່ໄດ້ເດືອນລະ 10,000 ປາຍ 20,000 ສູກໍບໍ່ເຮັດ. ເຮັດງານບໍ່ພໍເທົ່າໃດກໍໄປລີ້. ເວົ້ານຳຄົນບໍ່ມີຄວາມຮູ້ ຄົນປັນຍາອ່ອນເນາະ ສ່ຳເວົ້າໃສ່ອັນນ່າ ຂອນໄມ້ຕາຍ ເວົ້າໃສ່ຕົວໝາ ຕົວໝາມັນຍັງຮູ້ຄວາມກວ່ານີ້ເນາະ ຖ້າຊິເວົ້າໃສ່ກໍໄດ້. ອັນນີ້ລະຄົນບໍ່ໄດ້ມີການສຶກສານະ ຄົນບໍ່ໄດ້ຮຽນຮູ້ອີ່ຫຍັງນະ ອັນນີ້ລະ ຢາກເວົ້າຫຍັງກໍເວົ້າໄປ ຫຼັບຫູຫຼັບຕາເວົ້າ. ອັນນີ້ລະຄົນບໍ່ໄດ້ມີຄວາມພັດທະນາໃນຕົວເອງ. ເບິ່ງມັນເວົ້ານະ ມັນວ່າຄົນລາວນີ້ໄປອາໄສຢູ່ປະເທດໄທ ໄປພັດທະນາປະເທດເຂົາ. ອັນນີ້ນັ້ນ ຄົນທີ່ລາວໄປເຮັດວຽກນີ້ນະ ເຂົາໄປຮັບຈ້າງເນາະ ເພາະວ່າຢູ່ລາວນະ ມັນບໍ່ມີຫຍັງທີ່ຈະລອດຫັ້ນນະ. ເບິ່ງເງິນເດືອນພື້ນຖານຢູ່ລາວຫັ້ນນະ ມັນສ່ຳໃດໜຶ່ງ ບໍ່ໄດ້ສ່ຳໜຶ່ງເຄິ່ງໜຶ່ງຂອງປະເທດໄທເນາະ ຍັງໄປວ່າໃຫ້ປະເທດເຂົາອີກ. ການທີ່ວ່າປະເທດໄທຫັ້ນນະ ເຂົາຊ່ວຍເຫຼືອປະເທດລາວນະ ມັນກີ່ຄັ້ງແລ້ວ ໝື່ນຫູໝື່ນຕາເບິ່ງຢູ່ບໍ່? ຄົນລາວສ່ວນຫຼາຍນະ ໄປທຳງານຢູ່ໄທນະ ເຂົາໄດ້ດີເບິດເດີ. ຂ້ອຍຊິບອກໃຫ້ເດີເຈົ້າເດີ ບໍ່ເຊື່ອໄປເບິ່ງໂລດ. ເຂົາເຈົ້າມີເຮືອນມີຊານຢູ່ ມີລົດ ມີຫຍັງຂີ່ລົດຂອງຕົວເອງໂລດ. ເຂົາໄປທຳງານແຄ່ 2-3 ປີ ເຂົາກໍໄດ້ລະເຮືອນນະ ລົດນະ ດີໆ ເຂົາໄດ້ອາຊີບເປັນຂອງຕົວເອງອີກຢູ່ປະເທດໄທນະ ເຂົາມີຄວາມຮູ້ອີກ. ເຈົ້າຍັງວ່າຄົນໄທເຂົາບໍ່ຊ່ວຍຄົນລາວເນາະ. ຄົນລາວນະ ເຂົາໄປຮັບຈ້າງຢູ່ໄທຫັ້ນນະ ເຈົ້າຮູ້ບໍ່? ຄົນລະດັບຮຽນຈົບປະລິນຍາຕີພຸ້ນນະ ເຂົາຍັງໄດ້ໄປຮັບຈ້າງຢູ່ພຸ້ນນະ. ເຈົ້າຊິຍັງວ່າ ໂອ້ຍ ຄົນ ຄົນລາວໄປຊ່ວຍຄົນໄທ ມັນບໍ່ແມ່ນເນາະ. ການພັດທະນາຂອງປະເທດໄທນະ ລັດຖະບານເຂົາພຸ້ນເປັນຜູ້ພັດທະນານະ. ຄົນລາວນີ້ບໍ່ໄດ້ມີຄວາມສາມາດໄປພັດທະນາໃຫ້ເຂົາດອກ ກໍພຽງໄປເປັນຜູ້ຊ່ວຍວຽກເຂົາ ເປັນຜູ້ຮັບຈ້າງເນາະ ເປັນລູກນ້ອງເຂົາຫັ້ນແຫຼະ ເອີ້ນວ່າ ແມ່ນບໍ່? ຜູ້ໃດຊິໄດ້ໄປເປັນເຈົ້າເປັນນາຍ ໄປພັດທະນາປະເທດເຂົາ ມັນບໍ່ແມ່ນ. ໃຜຊິໃຫ້ຄົນອື່ນມາພັດທະນາປະເທດຕົວເອງເນາະ? ເຂົາກໍພັດທະນາປະເທດຕົວເອງແມ່ນບໍ່? ກໍຍ້ອນປະເທດເຂົາພັດທະນາແລ້ວ ຄົນຈຶ່ງຫຼັ່ງໄຫຼໄປຫາເຂົາຫັ້ນນະ. ຖ້າປະເທດລາວເຮົາພັດທະນາ ໃຜຊິບໍ່ຢາກມາແມ່ນບໍ່? ຄົນລາວເຮົາກໍຢູ່ແມ່ນບໍ່? ກໍຍ້ອນວ່າປະເທດລາວນີ້ມັນບໍ່ມີຄວາມພັດທະນາເລີຍ ມັນເຮັດໃຫ້ຄົນລາວນີ້ນະ ມັນມືດທຸກດ້ານລະ ມັນບໍ່ມີທາງອອກລະ ເຂົາກໍເລີຍໜີອອກຈາກບ້ານເກີດເມືອງນອນ ໄປຫາທຳງານບ່ອນອື່ນເນາະ. ເພື່ອຫຍັງ? ເພື່ອຄອບຄົວເຂົາໃຫ້ມັນດີຂຶ້ນເນາະ. ທຸກຄົນທີ່ອອກໄປຈາກປະເທດລາວນະ ໄປຕ່າງປະເທດນະ ຄອບຄົວນະ ດີຂຶ້ນຫຼາຍເດ້ ຫຼາຍກວ່າເກົ່າ. ການທີ່ເຮັດວຽກຢູ່ລາວນະ ມັນດີບໍ່? ດີແຕ່ພໍຢູ່ພໍກິນເນາະ. ການສ້າງສາ ແລ້ວກໍພັດທະນາ ກໍເວົ້າເລື່ອງ ມັນກໍຢາກຊ້າແດ່ໜ້ອຍໜຶ່ງ ເພາະວ່າລະບົບເງິນເດືອນຫັ້ນນະ ມັນຍັງນ້ອຍກວ່າເຂົາຫຼາຍ. ຂ້ອຍເວົ້າຄວາມຈິງໂລດໂຕນີ້ນະ ລະບົບເງິນເດືອນນີ້ມັນນ້ອຍ ນ້ອຍທີ່ສຸດເດ້. ເດືອນລະ 10,000 ນີ້ຫາຍາກເລີຍຢູ່ລາວ ເດືອນລະ 10,000 ນະ ຫາຍາກສຸດ. ກໍຄືຢູ່ໄທນີ້ ບອກວ່າຢູ່ທຸກບ່ອນໂລດ ເດືອນລະ 10,000 10,000 ປາຍນະ. ກໍຄືວ່າໃຫ້ເຂົາແຫຼະເນາະ ຢາກໄດ້ເດືອນລະ 10,000 20,000 ເຂົາມີສິດເລືອກໄດ້ ຢູ່ບ້ານເຂົາເນາະ ແຮງງານມັນຫຼາຍເດ້ ເຂົາມີສິດເລືອກ ເຂົາຢາກເຮັດຢູ່ໃສເຂົາກໍໄດ້ເນາະ ເພາະວ່າບ້ານເຂົາ ເມືອງເຂົາ ການພັດທະນາຂອງປະເທດເຂົາແມ່ນບໍ່? ເຈົ້າຊິໄປວ່ານີ້ ໂອ້ຍ ເຈົ້າຫັ້ນຍັງບໍ່ໄດ້ຮຽນຮູ້ເນາະ ເລື່ອງທິດສະດີການເວົ້າການວ່ານະ. ຂ້ອຍເວົ້າຕົງໆເນາະ ຖ້າບໍ່ມີປະເທດໄທ ຄົນລາວນີ້ ໂອ້ ການທີ່ຈະຫາວຽກເຮັດງານທຳນີ້ຍາກເດ້ ຍາກທີ່ສຸດ ເພາະວ່າປະເທດໄທນີ້ເປັນປະເທດທີ່ໃກ້ຄຽງທີ່ສຸດ ແລ້ວກະການປາກເວົ້າພາສາສຳນຽງນະ ມັນຄ້າຍກັນເນາະ ມີຄວາມເຂົ້າໃຈກັນ. ເພາະວ່າຄົນລາວສ່ວນຫຼາຍນະ ເຂົາເບິ່ງອັນນ່າ ເລື່ອງຫຍັງກໍຢ່າເນາະ ເບິ່ງເປັນຂອງໄທນະ ເຂົາເຈົ້າຈະຈື່ສຳນຽງເນາະ ແລ້ວກໍຮູ້ສຳນຽງພາສາ ພໍເຂົ້າໃຈ. ຖ້າໃຫ້ຄົນລາວໄປເຮັດວຽກຢູ່ປະເທດອື່ນນະ ການຮຽນຮູ້ຂອງຄົນລາວນະ ສ່ວນຫຼາຍນະ ເປັນຕົ້ນພາສາອັງກິດບໍ ພາສາອື່ນໆນະ ເຂົາເຈົ້າຈະບໍ່ໄດ້ຮຽນເນາະ ເຂົາເຈົ້າຈະບໍ່ຮູ້ພາສາ. ສະນັ້ນລະ ເຂົາເຈົ້າຈະເລືອກໄປປະເທດໄທຫຼາຍກວ່າ ເພາະວ່າການສື່ສານມັນງ່າຍກວ່າເນາະ ເຂົ້າໃຈງ່າຍ. ສະນັ້ນ ຖ້າເວົ້າຕົງ ຖ້າບໍ່ມີປະເທດໄທ ຄົນລາວນີ້ ໂອ້ ຖືວ່າການເຮັດວຽກນີ້ຖືວ່າຍາກທີ່ສຸດທີ່ຈະໄດ້ເຮັດວຽກນີ້ ອີ່ຫຼີ ເວົ້າແທ້ ເວົ້າຕົງໆເລີຍ. ເວົ້ານຳຄົນປັນຍາອ່ອນ ເວົ້າແນວໃດມັນກໍຄືເກົ່າ ພີ່ນ້ອງເອີຍ. ສັນດານຂອງມັນກໍແບບເກົ່າ ເຮົາຄົນນັ້ນຄົນນີ້ ແຕ່ລະມື້ແຕ່ລະວັນ ດຽວຊິເອົາມາໃຫ້ເບິ່ງຕະຫຼອດຄລິບມາ.